ໄດ້ບໍ່? ໂອເຄ. ເຮົາເປັນປະທານບໍລິສັດດາວເຮືອງເນາະ. ເອົາ ຊື່ຄືຊິຮູ້ລະ ເວົ້າວ່າໃຫ້ເລົ່າເລື່ອງກ່ອນປົດປ່ອຍເນາະ ລະບອບເກົ່າມາລະບອບໃໝ່ເຮົານີ້. ເຮົາເລື່ອງຈື່ລະບອບເກົ່າ ເຮົາກະຈື່ຈົນຈົດຈຳໃນສະໝອງພຸ້ນແຫຼະ ແຕ່ 1975 75 76 ນີ້ ເຮົາກະເຄີຍໄດ້ຮຽນການເມືອງໄປຕາມແນວທາງພັກລັດ ແຕ່ເຮົາຍັງໂສດເນາະ ດຽວນີ້ເຮົາຍັງຈົດຈຳໄດ້. ໝູ່ຄູ່ນີ້ໜີໄປຕ່າງປະເທດໝົດແລ້ວເນາະ ຍັງເຫຼືອແຕ່ເຮົາ. ເຮົາຍ້ອນວ່າຢູ່ໄດ້ນີ້ ຍ້ອນວ່າເຮົາໄດ້ຮຽນແນວທາງຂອງພັກລັດ. ແຕ່ກີ້ກະແມ່ນທູດຫວຽດນາມມາສອນໃຫ້. ດຽວນີ້ຫຼັງຈາກອອກມາຄ້າຂາຍກະໄປນຳແນວທາງພັກລັດຢູ່ນີ້ເລີຍ. ກະເລີຍ ກະຊັ້ນທຽບໃສ່ນີ້ ດຽວນີ້ບຸນຄຸນພັກລັດນີ້ ເຮົານີ້ເໜືອແທ້ນຳພວກຄອບຄົວເຮົາ ບໍ່ມີວັນລືມ. ແຕ່ວ່າເຮົາຍ້ອນຫຍັງເຮົາຈັ່ງສ້າງເຮັດກະສິກຳໄດ້ນີ້ ຍ້ອນເຮົາໄດ້ຮຽນການເມືອງ. ຮຽນການເມືອງແລ້ວມັນຕ້ອງ ຄັນຢູ່ໃນປະເທດລາວນີ້ ຄັນເຮົາບໍ່ເຮັດກະສິກຳ ບໍ່ເສຍສະຫຼະ ລະເຮົາກະຢູ່ບໍ່ໄດ້. ກຳນັນບ້ານເມືອງຍັງເດືອດຮ້ອນ ຂາດເຂີນທຸກຢ່າງ. ເຮົາໄດ້ກິນຜັກບົ້ງ 3 ເດືອນເດ້ ຢູ່ວຽງຈັນ. ເຮົາເຄີຍຢູ່ວຽງຈັນ ບ້ານໜອງຈັນເນາະ ເຮົາກິນຜັກບົ້ງ 3 ເດືອນເຕັມໆເດ້ ບໍ່ມີຊີ້ນຈັກໜ້ອຍເລີຍ. ຫາກຜັກບົ້ງຢູ່ຫັ້ນມັນກະແຊບ ດຽວນີ້ຜັກໂອມຫາບໍ່ມີແຫຼະ. ໜອງຈັນມັນເປັນຕຶກແຫຼະ ເປັນຕຶກສູງໆແຫຼະ. ເຮົາກະຄຶດເຖິງ ໄປວຽງຈັນຍາມໃດ ເຮົາກະຕ້ອງແນມເບິ່ງໃນໜອງຈັນ. ກະເລີຍ ເຮົາເຮັດໄດ້ກະສິກຳນີ້ກະຍ້ອນເຮົາໄດ້ຮຽນ ໃຫ້ພັກລັດນຳພາເຮົາ. ຄັນເຮັດນີ້ຕ້ອງທຸກ ກະສິກຳ ຄັນເຮົາຕ້ອງອົດທົນ. ໃຄແນ່ດຽວນີ້ພັກລັດກະນະໂຍບາຍເຮົາຄ້າຂາຍໄດ້ຫຼາຍຢ່າງ ເຮົາຈັ່ງມີເງິນເຮັດກະສິກຳ. ຕໍ່ໄປນີ້ເຮົາຍັງສົ່ງເສີມຊິໃຫ້ບໍລິສັດໄດ້ຮ່ວມກັນເຮັດຝຸ່ນເຮັດປຸຍມາ ເຮົາຊິໄປສົ່ງໃຫ້ປະຊາຊົນປູກຝັງ ແລ້ວເຮົາຈັ່ງຕັດເງິນນຳຫຼັງກະໄດ້. ໝາກແດງ ຕໍ່ໄປນີ້ມີແຕ່ອັນດີຂຶ້ນມາໝົດ. ເຮົາຄິດວ່າບ້ານເມືອງເຮົານີ້ນັບມື້ຕໍ່ໄປນີ້ມີແຕ່ອັນດີໆຂຶ້ນເລື້ອຍໆ. ຫາກຂໍຝາກຄວາມວ່າຢາກໃຫ້ອັນນັ້ນ ພະນັກງານເຮົາຫັ້ນນະ ເຮັດອີ່ຫຍັງກະຕ້ອງໃຫ້ມັນແນວທາງ ຢ່າໃຫ້ມັນໄປຜິດແນວທາງ ແລະ ຈັ່ງຊ່ວຍທຸລະກິດເຮົາໄດ້. ຄັນພັກລັດນີ້ ພະນັກງານເຮົາໄປຜິດແນວທາງນີ້ ລັດວາງນີ້ຖືກຕ້ອງ ແນວທາງນີ້ ຄັນໄປຕາມນີ້ໄດ້ດີ. ຄືບໍລິສັດເຮົາ ເຮົາໄປຕາມແນວທາງ ມື້ນີ້ເຮົາຊະນະແລ້ວເດ້ ເຮົາໄດ້ດີແລ້ວ ກະຍ້ອນແນວທາງ. ເຮົາກະຍັງລົງທຶນ ຢາກລົງທຶນອີກເດ້ ບໍ່ແມ່ນວ່າຢຸດຢັ້ງດຽວນີ້ ຊຸກຍູ້ໃຫ້ລູກລົງທຶນ. ອັນໃດຊິມີປະໂຫຍດໃຫ້ປະເທດຊາດນີ້ ເຮົາຢາກໃຫ້ມັນເຮັດ ບໍ່ແມ່ນວ່າໃຫ້ຢຸດເດ້. ຍັງວ່າຊິຊຸກຍູ້ໃຫ້ລູກເຮັດໂຮງໝໍ ເຮັດໂຮງໝໍ ເຮັດອັນນັ້ນ ເອົາເງິນເຄິ່ງໜຶ່ງ ເຮັດຊ່ອຍຄົນທຸກເຄິ່ງໜຶ່ງ. ຄັນຫຼຸບທຶນນີ້ ເຮົາຊິປູກກາເຟກະໄດ້ກຳໄລ ເຮົາກະຊ່ອຍເຂົາ. ເຮົາວ່າດຽວນີ້ເຮົາກະມ່ວນເດ້ ມ່ວນໆ ເຫັນກະສິກຳ ເຫັນກະສິກຳຄູ່ມື້ນີ້ໄປໄດ້ດີນະ. ກາເຟລາວນີ້ ດິນມັນດີຢູ່ແລ້ວ ດິນດີ ດິນຄຳ ດິນທອງ ດິນຄຳຢູ່ປາກຊ່ອງ ມັນດີຢູ່ແລ້ວ. ຄັນປະຊາຊົນນີ້ເອົາໃຈໃສ່ ອັນນັ້ນ ຮັກສານຳກັນນີ້ ຖືວ່າເຮົາຊິນຳພາເມັດກາເຟໄປຮອດສຸດໆເລີຍ ເຮັດໃຫ້ຄຸນນະພາບມັນສູງສຸດເລີຍ ເຮົາຈັ່ງພໍໃຈ. ດຽວນີ້ຊິລົງທຶນອີ່ຫຍັງຕື່ມ ໃຫ້ມັນດີຂຶ້ນອີກ. ຄັນເມັດກາເຟດີຂຶ້ນນີ້ ລາຄາກາເຟບໍ່ຕົກ. ຄັນເຮັດໃຫ້ກາເຟເສຍນີ້ມັນຕົກ ຈັກໜ້ອຍວ່າ ໂອ້ຍ ກາເຟລາວນີ້ລາຄານີ້ພໍແລ້ວ. ນີ້ເຮົາບໍ່ຢາກເຮັດແບບນັ້ນ ເຮົາເຮັດໃຫ້ກາເຟລາວຕ້ອງມີຊື່ສຽງຄືໂກລອມເບຍ. ບໍ່ເວົ້າດອກ ບຣາຊິນມັນຫຼາຍ ຫຼາຍກັນ ບໍ່ທໍ່ເຮົາໜ້ອຍ ເຮົາໜ້ອຍ ເຮົາເຮັດດີໄດ້. ກະຂໍຝາກຄວາມນຳອ້າຍນ້ອງຫັ້ນແຫຼະ ເຮັດແນວໃດກະຢ່າ ຊ່ວຍເຫຼືອກະສິກຳ ລະໄປໃຫ້ນຳພາຄົນອື່ນໄປໃຫ້ມັນຖືກແນວທາງ ລະພວກເຮົາຈັ່ງເຮັດໄດ້. ຄັນຜູ້ໜຶ່ງນີ້ ເຮັດບໍ່ດີບໍ່ຖືກ ເຮົາເຮັດດີນີ້ ເຮົາຂາດທຶນເດ້. ຖືວ່າຊ່ວຍເຫຼືອຕົວນີ້ແຫຼະ ເຮົາກໍໄປນຳກັນດີໝົດ ແບ່ງກັນກິນ ແບ່ງກັນເຮັດ. ກາເຟລາວນີ້ເຮັດຜູ້ດຽວບໍ່ໄຫວດອກ ຈັກໜ່ອຍນັບມື້ນັບຫຼາຍ ຂອງດິນດີ ບໍ່ຈັກ ຕ່າງປະເທດກໍມາປູກ. ຄົນລາວເຮົາຫຍັງຊິຖິ້ມໄດ້ ດິນໃຫ້ຄົນຕ່າງປະເທດມາປູກໄດ້. ດຽວນີ້ຢາກຝາກຄວາມໃຫ້ປະຊາຊົນລາວເຮົາແຫຼະ ມີລູກມີຫຼານບໍ່ໃຫ້ໄປໃສ ປູກກາເຟຕື່ມໃຫ້ເຮົາ. ເຮົາຊິເຮັດໂຮງງານ ເຮັດໂຮງງານຕື່ມອີກ ເຮົາເຮັດເອົາຈົນໝົດ ຊ່ອຍກັນ. ບໍລິສັດຢູ່ລາວນີ້ມີຈັກບໍລິສັດ ຮ່ວມກັນຊື້ ໃຫ້ມັນໝົດ ກາເຟລາວ ເຮັດໃຫ້ມັນດີອີກ ຂາຍໄດ້ລາຄາບອກກັນ ບ່ອນໃດດີເຮົາກະຊິໄດ້ໄປຂາຍ. ບໍ່ຈຳເປັນຂາຍນະ ຄູ່ມື້ນີ້ບໍ່ຈັກຈີນ ໂຊວຽດ ໄທ ຫວຽດນາມ ມາຂໍຊື້ໝົດ. ບໍ່ແມ່ນວ່າບໍ່ມີຕະຫຼາດເດ້ ຕະຫຼາດເຮົາຫຼາຍ ຫຼາຍ ຫາກຊິເວົ້າເລື່ອງລາຄາ ຫຼືວ່າເລື່ອງຄຸນນະພາບ. ດຽວນີ້ຂໍແຕ່ໄດ້ຄຸນນະພາບ ເຮົາກະຊິສູ້ໄດ້. ວັນຊາດຊິມາແລ້ວເນາະ ເຮົາກະ ບໍລິສັດເຮົາກະບໍ່ມີຫຍັງ ກະຂໍອວຍພອນໃຫ້ພັກລັດ ຜູ້ນຳ ກັບພະນັກງານທຸກໆພາກສ່ວນ ມີສຸຂະພາບແຂງແຮງ ແລະ ນຳພາປະເທດ ຫຼື ນຳພານັກທຸລະກິດຄືເຮົາ ກັບຄືກະສິກຳ ໃຫ້ຊ່ວຍເຫຼືອກະສິກຳຫຼາຍໆ ປະເທດລາວເຮົາຕ້ອງຮຸ່ງເຮືອງຂຶ້ນແຫຼະ. ກະອວຍພອນໃຫ້ຜູ້ນຳພັກລັດເນາະ ແຂງແຮງທຸກທ່ານ.